ຄຳເຕືອນ, ການລົງທຶນມີຄວາມສ່ຽງສູງ, ຜູ້ລົງທຶນຄວນສຶກສາໃຫ້ດີກ່ອນການລົງທຶນ. ການຊື້ຂາຍ Forex ແລະ CFD ມີຄວາມຜັນຜວນສູງ, ທາງ Duck Trader ບໍ່ໄດ້ມີການຊັກຊວນການລົງທຶນແຕ່ຢ່າງໃດ. ສະບາຍດີ, ຕ້ອນຮັບເຂົ້າສູ່ Duck Trader. ໃນມື້ນີ້ເຮົາຈະມາແນະນຳວິທີການຝາກເງິນເຂົ້າເທຣດຈາກທາງ Exness ນັ້ນເອງ. ສຳລັບທ່ານໃດທີ່ວ່າເປີດບັນຊີເປັນທີ່ຮຽບຮ້ອຍແລ້ວ, ຢືນຢັນບັນຊີເປັນທີ່ຮຽບຮ້ອຍແລ້ວເນາະ, ທ່ານໃດທີ່ວ່າຍັງບໍ່ທັນໄດ້ມີບັນຊີເທຣດເທື່ອເນາະ, ສາມາດເປີດໄດ້ເລີຍ. ເຮົາເລືອກເປັນ Standard ຫຼືວ່າເປັນບັນຊີເຊັນກໍໄດ້ເຊັ່ນດຽວກັນເນາະ. ໃນຕອນນີ້ເຮົາເປີດມາຮຽບຮ້ອຍແລ້ວ, ເຂົ້າມາສູ່ເມນູໃນການຝາກເງິນ, ຄລິກເຂົ້າໄປເລີຍ. ຄລິກເຂົ້າມາແລ້ວ ເຮົາຈະມີໜ້າຕ່າງໃນການຝາກເງິນຫຼາຍເມນູກັນເລີຍເນາະ, ບໍ່ວ່າຈະເປັນ Bank ຫຼືວ່າຈະເປັນ Bitcoin ແລະ ທີ່ສຳຄັນໄປກວ່ານັ້ນ, ທ່ານໃດທີ່ວ່າມີ Binance ເນາະ ກໍສາມາດຝາກຜ່ານ USDT ໄດ້ເລີຍ. ໃນຕອນນີ້ເຮົາຈະມາແນະນຳວິທີການຝາກເງິນເຂົ້າບັນຊີໂດຍຜ່ານ BCEL ເນາະ ຫຼືວ່າຈະເປັນ Mastercard ນັ້ນເອງ. ທ່ານໃດທີ່ວ່າມີ Mastercard ແລ້ວເນາະ, ຕື່ມເງິນເຂົ້າທາງ Mastercard ໃນຈຳນວນທີ່ທ່ານຕ້ອງການຢາກຈະຝາກເງິນເຂົ້າເທຣດນັ້ນເອງ. ເປັນຫຍັງຄືແນະນຳ Mastercard ຮູ້ບໍ່ເນາະ? ເພາະວ່າຄ່າທຳນຽມກໍຄື 0% ແລະ ທີ່ສຳຄັນໃຊ້ເວລາທັນທີເລີຍເນາະ, ຝາກທັນທີ ຖອນທັນທີ. ເອົາງ່າຍໆກໍຄືຝາກໄວຖອນໄວເນາະ. ໃຜທີ່ເປີດບັນຊີມາແລ້ວເນາະ, ຄລິກເຂົ້າມາຢູ່ບ່ອນນີ້ເລີຍ ແລ້ວກໍເຂົ້າໄປທີ່ຂໍ້ມູນບັດ Mastercard ຂອງເຮົາເນາະ. ຄລິກເຂົ້າມານີ້ ພຽງແຕ່ໃສ່ Mastercard ຂອງເຮົາ ຈະເປັນໃນລັກສະນະນີ້ເນາະ. ຜູ້ທີ່ຖືບັດໃສ່ຊື່ນາມສະກຸນຂອງເຮົາໃຫ້ຕົງກັບບັນຊີທະນາຄານ ແລະ ກໍມີວັນໝົດອາຍຸຕ່າງໆ ແລະ ກໍລະຫັດຄວາມປອດໄພນັ້ນເອງ. ຖ້າວ່າເຮົາແອັດໄປແລ້ວ ມັນຈະມີການບັນທຶກໄວ້ໃນການຝາກຖອນຄັ້ງຕໍ່ໄປ ແລະ ທ່ານໃດທີ່ວ່າຝາກເງິນເຂົ້າເທຣດທາງໃດເນາະ, ການຖອນເງິນຈະຖອນເຂົ້າທາງນັ້ນນະ, ບໍ່ແມ່ນວ່າເຮົາຝາກທາງ Mastercard ແຕ່ຈະຖອນເຂົ້າ Binance ແບບນີ້ຈະບໍ່ໄດ້ນັ້ນເອງ. ແນະນຳເລີຍເນາະ, ຝາກຊ່ອງທາງ Mastercard ນີ້ຈະເປັນການດີທີ່ສຸດ. ໜຶ່ງນະ ເຂົ້າມາເນາະ ຈະມີການໃສ່ລະຫັດຄວາມປອດໄພ ແລະ ຈຳນວນເງິນໃນການຝາກເງິນນີ້ ຂັ້ນຕ່ຳກໍຄື 10 ໂດລາ ໄປຈົນເຖິງ 10,000 ໂດລານັ້ນເອງ. ຕົວຢ່າງເປັນ 10 ໂດລາເນາະ, ສຳລັບຕົວນີ້ຈະເປັນບັນຊີເຊັນ, 10 ໂດລາເທົ່າກັບ 1,000 ເຊັນນັ້ນເອງ. ໝາຍເຫດເນາະ, ກ່ອນທີ່ເຮົາຈະກົດດຳເນີນຕໍ່ໄປ ໃຫ້ທຸກຄົນທຸກທ່ານນີ້ໄປເປີດການຊຳລະອອນລາຍກັນກ່ອນຢູ່ທີ່ BCEL ເນາະ. ຖ້າວ່າທ່ານໃດທີ່ວ່າບໍ່ທັນເປີດນີ້ ຈະຊຳລະບໍ່ຜ່ານ ຫຼືວ່າລະບົບລົ້ມເຫຼວນັ້ນເອງເນາະ. ກັບເຂົ້າໄປເປີດກັນກ່ອນເນາະ, ກັບເຂົ້າໄປເປີດແລ້ວກົດດຳເນີນການຕໍ່ໄປໄດ້ເລີຍ. ຫຼັງຈາກທີ່ເຮົາກົດດຳເນີນການຕໍ່ໄປ ຈະມາສູ່ໃນໜ້ານີ້ ໃຫ້ເຮົາກວດສອບເບິ່ງວ່າຂໍ້ມູນຖືກຕ້ອງຫຼືບໍ່ເນາະ, ບັດໃນການຊຳລະນີ້ເປັນບັດທີ່ເຮົາລະບຸໄວ້ຫຼືບໍ່ເນາະ. ຖ້າວ່າຖືກຕ້ອງແລ້ວ ກົດຕໍ່ໄປໄດ້ເລີຍ ແລະ ຢ່າລືມກັນແລ້ວກັນເນາະ, ເປີດປິດນີ້ ການຊຳລະອອນລາຍຢູ່ທາງ BCEL ກັນກ່ອນ, ບໍ່ຊັ້ນຈະບໍ່ຜ່ານເດີ. ກົດຢືນຢັນຕໍ່ໄປ. ຫຼັງຈາກນັ້ນລະບົບຈະໃຊ້ເວລາຄຳນວນ. ຖ້າວ່າຂຶ້ນມາໜ້າຕ່າງນີ້ແລ້ວ ສະແດງວ່າການຊຳລະເງິນຂອງເຮົາ ຫຼືວ່າການຝາກເງິນໃນການເທຣດຈາກທາງ Exness ນີ້ ສຳເລັດເປັນທີ່ຮຽບຮ້ອຍກັນແລ້ວ, ໃຊ້ເວລາບໍ່ຈັກນາທີກໍເຂົ້າແລ້ວ. ອັນນີ້ກໍຖືວ່າຢາກຈະແນະນຳທຸກຄົນທຸກທ່ານເນາະ ເປີດເປັນບັດ Mastercard ກັນກ່ອນຈາກທາງ BCEL. ຖ້າວ່າທ່ານໃດທີ່ວ່າບໍ່ມີ ສາມາດເປີດດ້ວຍຕົນເອງ ຫຼືວ່າເຂົ້າໄປທີ່ທະນາຄານກໍໄດ້ເຊັ່ນດຽວກັນເນາະ. ອັນນີ້ເຮົາໄປເບິ່ງໜ້າຕ່າງບັນຊີຂອງເຮົາ ເງິນເຂົ້າເປັນທີ່ຮຽບຮ້ອຍແລ້ວ. ໄວຫຼືບໍ່? ໄວເນາະ. ສະນັ້ນໂຕນີ້ເນາະ ຈະແນະນຳ ເພາະວ່າຈະເປັນການຝາກເງິນທີ່ໄວທີ່ສຸດເນາະ ສຳລັບທາງ ສປປ ລາວ ຂອງເຮົານະ. ທ່ານໃດທີ່ຢາກຈະເທຣດຈາກທາງ Exness ງ່າຍໆເລີຍໃນປັດຈຸບັນນີ້ເນາະ. ທ່ານໃດທີ່ວ່າມີບັນຫາ ຫຼືວ່າສອບຖາມຂໍ້ມູນເພີ່ມເຕີມໄດ້ເນາະ ຈາກທາງ Duck Trader. ແລ້ວພົບກັນໃໝ່ໃນຄລິບຕໍ່ໄປ. ສະບາຍດີ.